ຊະລີ ອັນຊະລີ ວັນທາ ວັນທາ ອະພິວາ ອະລີ ວັນທາ ອັນຊະລີ ວັນທາ ອະພິວາ ອັນຊະລີ ວັນທາ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ເບື້ອງຊ້າຍ ຫາຍໃຈເຂົ້າ ຫາຍໃຈອອກ ຍົກຂຶ້ນ ຫາຍໃຈເຂົ້າ ຫາຍໃຈອອກ ໄປທາງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ມາເບື້ອງເກົ່າ ມາເບື້ອງຂວາ ຫາຍໃຈເຂົ້າ ຫາຍໃຈອອກ ຍົກຂຶ້ນ ຫາຍໃຈເຂົ້າ ຫາຍໃຈອອກ ໄປທາງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ມາບ່ອນເກົ່າ. ບັດນີ້ເຮົາຈະນັ່ງສະມາທິຕໍ່ໄປ. ເຂົ້າໃຈໝົດແລ້ວວ່ານັ່ງສະມາທິເປັນຫຍັງ? ນັ່ງນີ້ເດ້ ນັ່ງສະມາທິນະ ເຂົ້າໃຈບໍ່? ນັ່ງແລ້ວກະຫາຍໃຈເຂົ້າ ຫາຍໃຈອອກ ແລ້ວກະຫາຍໃຈເຂົ້າ ຫາຍໃຈອອກ ສ່ຳນີ້. ແຕ່ເຮົາຕ້ອງໃຫ້ມັນຕໍ່ເນື່ອງກັນນະ ເອີ້ນວ່ານັ່ງສະມາທິ. ໃຊ່ເນາະ ນັ່ງແລ້ວກະຫາຍໃຈເຂົ້ານະ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ແຕ່ວ່າສ່ວນຫຼາຍນີ້ເຮົານັ່ງຫາຍໃຈເຂົ້າ ຫາຍໃຈອອກຊື່ໆນີ້ ມັນຈະບໍ່ຕໍ່ເນື່ອງ. ເພິ່ນຈຶ່ງໃຫ້ມີຄຳບໍລິກຳ. ຮູ້ວ່າຄຳບໍລິກຳແມ່ນຫຍັງ? ໝາຍເຖິງຕາມຫັ້ນນະ ຕາມ ກຳກັບ ຄຳທີ່ເອົາໄວ້ກຳກັບຫັ້ນນະ. ສູດຫາຍໃຈເຂົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ລະ ໜຶ່ງ ສອງ ສາມ ສີ່ ຈົນຮອດ 10 ແລ້ວກະກັບໃໝ່ ກະໜຶ່ງໃໝ່ອີກ ຮອດ 10 ແລ້ວກະກັບໃໝ່. ອັນນີ້ເອີ້ນວ່າບໍລິກຳ. ເຮົາຕ້ອງເອົາຄຳບໍລິກຳມາໃຊ້ ແມ່ນບໍ່? ຖ້າບໍ່ເອົາຄຳບໍລິກຳມາໃຊ້ນີ້ ເຮົາຫາຍໃຈຊື່ໆນີ້ ຫາຍໃຈເຂົ້າຫາຍໃຈອອກສາມເທື່ອ ສີ່ເທື່ອກໍລືມແລ້ວ ມັນຈະບໍ່ຕໍ່ເນື່ອງ. ກໍຈຶ່ງໃຫ້ມີຄຳບໍລິກຳ ໝາຍເຖິງວ່າເອົາມາກຳກັບການລືມຫັ້ນນະ ໃຫ້ມັນຕໍ່ເນື່ອງ ມັນຈະສະຫງົບໄດ້ໄວ. ມັນຈະສະຫງົບໄດ້ໄວ. ເຮົານັ່ງສະມາທິເພື່ອຫຍັງ ຮູ້ບໍ່? ໃຫ້ມັນສະຫງົບຫັ້ນແຫຼະ. ນັ່ງສະມາທິເພື່ອໃຫ້ມັນສະຫງົບ ໃຫ້ມັນນິ່ງຫັ້ນນະ ໃຫ້ມັນນິ່ງ ໃຫ້ມັນສະຫງົບ ໂດຍອາໄສລົມຫາຍໃຈເປັນຕົວບັງຄັບໃຫ້ມັນສະຫງົບ ອາໄສການຮູ້ລົມຫາຍໃຈ ຄືວ່າຫາຍໃຈເຂົ້າ ຫາຍໃຈອອກ ຫຼືວ່າຫາຍໃຈເຂົ້າໜຶ່ງ ຫາຍໃຈອອກສອງ ອາໄສຕົວນີ້ເປັນຕົວເຮັດໃຫ້ມັນສະຫງົບ ເອີ້ນວ່ານັ່ງສະມາທິ. ນັ່ງສະມາທິຄືເຮົາຮູ້ລົມຫາຍໃຈເຂົ້າ ມາຮູ້ລົມຫາຍໃຈອອກ ແບບນີ້. ເຮົານັ່ງເພື່ອຫຍັງ? ເພື່ອໃຫ້ມັນສະຫງົບ. ສົມມຸດວ່າເຮົາຮູ້ເນາະ ຫາຍໃຈເຂົ້າ ຫາຍໃຈອອກນີ້ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງນີ້ ມັນຈະສະຫງົບ ໃຈເຮົາມັນຈະສະຫງົບ ມັນຈະບໍ່ຟຸ້ງຊ່ານນະ ໝາຍເຖິງວ່າເຮົາບໍ່ກັງວົນ ບໍ່ຟຸ້ງຊ່ານ ບໍ່ຄິດຫຼາຍຫັ້ນນະ ບໍ່ທຸກໃຈຫັ້ນແຫຼະ ແບບນັ້ນ ເຂົ້າໃຈເນາະ? ເຂົາເຈົ້າວິທີເຮັດແລ້ວ ເຮົາກໍລົງມືເຮັດເລີຍ. ນີ້ ເຮົານັ່ງເປັນຈັ່ງໃດ? ນັ່ງເປັນຈັ່ງໃດ? ຢູ່ເຮືອນກໍນັ່ງຢູ່. ມີໃຜນັ່ງຢູ່ເຮືອນແດ່? ນັ່ງຢູ່ເຮືອນນະ. ພຽງໂຕະ ແມ່ນບໍ່? ນີ້ເດ້ ຂີ້ຢອງໂຕະນີ້ ຜູ້ນີ້ມັກເວົ້າໝູ່ເດ້ ຂີ້ຢອງໂຕະນີ້. ນັ່ງຢູ່ເຮືອນນະ ມີໃຜນັ່ງບໍ່? ເຮົານັ່ງກະສະຫງົບໄດ້ຫວາ? ມີຫວາ? ເຮົານັ່ງຢູ່ເຮືອນກະສະຫງົບບໍ່? ສະຫງົບນີ້ໝາຍເຖິງວ່າສະຫງົບແນວໃດ? ສະຫງົບ ຮູ້ບໍ່? ສະຫງົບນີ້ຕ້ອງອະທິບາຍເພີ່ມອີກເດ້ ຢ້ານບໍ່ເຂົ້າໃຈຄຳວ່າສະຫງົບນີ້. ຄືເຮົານັ່ງສະມາທິເນາະ ຄືວ່າເຮົາເບິ່ງລົມຫາຍໃຈນີ້ ເອີ້ນວ່າການນັ່ງສະມາທິ. ບັດນີ້ນັ່ງສະມາທິເພື່ອຫຍັງ? ເພື່ອຄວາມສະຫງົບ. ບັດນີ້ສະຫງົບ ສະຫງົບແບບໃດບັດນີ້? ຖ້າວ່າບໍ່ເຂົ້າໃຈນິຍາມມັນກະ ເຮົາອາດຈະເຂົ້າໃຈຜິດ. ສະຫງົບແບບໃດ? ຮູ້ບໍ່? ສະຫງົບແບບໃດ? ເຮົານັ່ງແລ້ວສະຫງົບ ສະຫງົບແບບໃດ? ສະຫງົບນີ້ມັນມີສາມປະເພດ ສະຫງົບເລີຍ. ປະເພດທີໜຶ່ງ ສະຫງົບທາງຮ່າງກາຍຂອງເຮົາ ສະຫງົບທາງສິ່ງແວດລ້ອມຫັ້ນນະ. ເຮົານັ່ງໄປແລ້ວບໍ່ໄດ້ຍິນສຽງລົບກວນຫັ້ນນະ ນັ່ງໄປແລ້ວກະນັ່ງຜູ້ດຽວນະ ມີສະຖານທີ່ທີ່ມັນສະຫງັດສະຫງົບ ເອີ້ນວ່າສະຫງົບພາຍນອກຊື່ໆ ສະຫງົບທາງດ້ານຮ່າງກາຍນີ້ ນັ່ງແລ້ວຮູ້ສຶກສະບາຍນະ. ນີ້ປະເພດທີໜຶ່ງ ແມ່ນບໍ່? ເຮົາເຈີນຳແບບນີ້ເນາະ ນັ່ງແລ້ວຮູ້ສຶກເຢັນ ຮູ້ສຶກສະບາຍນະ. ອັນນີ້ເປັນສ່ວນຂອງຮ່າງກາຍ ຄວາມສະບາຍນີ້ ແມ່ນບໍ່? ສ່ວນຂອງຄວາມຮູ້ສຶກ ມັນອາໄສກາຍນີ້ ມັນສະຫງົບ. ອັນນີ້ປະເພດທີໜຶ່ງ ຕົວນີ້. ປະເພດທີສອງນີ້ ຮູ້ບໍ່? ປະເພດທີສອງນີ້ ສະຫງົບຈາກຄວາມຄິດ ຕົວທີສອງ. ເຮົານັ່ງແລ້ວ ເຮົາບໍ່ຄິດໄປຫັ້ນມານີ້ນະ. ນອກຈາກວ່າສະຫງົບເຢັນສະບາຍແລ້ວ ແຕ່ມັນຍັງຄິດຢູ່ແມ່ນບໍ່? ຕໍ່ມາມັນສະຫງົບຄວາມຄິດ ກັບຄວາມສະຫງົບ ມັນບໍ່ຄິດໄປທາງອື່ນນະ ມັນຢູ່ຄວາມສະຫງົບຫັ້ນ. ອັນນີ້ເປັນປະເພດທີສອງ. ປະເພດທີສາມເດ້ ປະເພດທີສາມນີ້ສຳຄັນຫຼາຍ ປະເພດທີສາມນີ້ ຄືມັນສະຫງົບໃນຄວາມສະຫງົບ ແລ້ວກະສະຫງົບໃນຄວາມວຸ່ນວາຍ. ໂຕນີ້ ທີ່ຄູບາຕ້ອງການຄືປະເພດທີສາມນີ້ ແມ້ວ່າເຮົາຈະເຈີເລື່ອງບໍ່ພໍໃຈຊີ້ນະ ນີ້ເຮົາກໍສະຫງົບໄດ້ ແມ່ນບໍ່? ຜູ້ນີ້ເຮັດບໍ່ຖືກ ແຕ່ເຮົາກໍສາມາດສະຫງົບໄດ້. ຜູ້ນີ້ເຮັດຖືກ ເຮົາກໍສະຫງົບໄດ້. ນີ້ກໍເນາະ ເປັນຄວາມສະຫງົບທີ່ເປັນສຸດຍອດຂອງຄວາມສະຫງົບ ຄືສະຫງົບ ແມ້ວ່າເຮົາຈະຢູ່ໃນທ່າມກາງຄວາມວຸ່ນວາຍ. ນີ້ແຫຼະເປັນຍອດຂອງຄວາມສະຫງົບ. ສະຫງົບປະເພດທີໜຶ່ງນີ້ ເຮົາສະຫງົບ ເຮົາສະບາຍ ເຮົາວ່າງ ເຮົາບໍ່ມີພາລະ ເຮົາບໍ່ໄດ້ເຈີເລື່ອງລາວນະ ມີແຕ່ເລື່ອງດີໆເຂົ້າມາ ເຫັນບໍ່? ປະເພດທີໜຶ່ງນີ້ ອັນນີ້ກໍຍັງສູ້ປະເພດທີ່ສຸດທ້າຍບໍ່ໄດ້. ສົມມຸດວ່າມີຜູ້ໃດເຮັດຜິດຈັ່ງຊີ້ນະ ເຮົາສາມາດດັບຄວາມໂກດເຮົາໄດ້ບໍ່? ເຮົາສາມາດໃຫ້ອະໄພເຂົາໄດ້ບໍ່? ອັນນີ້ເປັນຄວາມສະຫງົບທີ່ສຸດຍອດເດ້. ສົມມຸດວ່າລາວດ່າເຮົາ ມັນບໍ່ຖືກກໍຕາມ ມັນບໍ່ແມ່ນຈິງກໍຕາມ ແຕ່ເຮົາສາມາດຍອມຮັບໄດ້ບໍ່? ໃຫ້ອະໄພລາວໄດ້ບໍ່ນີ້? ມັນຈະ ປະເພດໂຕນີ້ເປັນຄວາມສະຫງົບທີ່ສູງສຸດ ເປັນສະມາທິຂັ້ນສູງສຸດ ສະຫງົບຈາກຄວາມວຸ່ນວາຍນະ. ຜູ້ນີ້ເຮັດບໍ່ຖືກ ເຮົາກໍສາມາດສະຫງົບໄດ້ ເຮົາບໍ່ໂກດລາວນະ ເຮົາໃຫ້ອະໄພລາວ. ຫຼືວ່າບາງຄົນເອົາປຽບເຮົາ ແຕ່ເຮົາກໍໃຫ້ອະໄພ ແມ່ນບໍ່? ໂຕນີ້ຄວາມສະຫງົບເດ້ ແລ້ວກໍເຮັດໄດ້ຍາກອີກ ແມ່ນບໍ່? ສ່ວນຫຼາຍນີ້ ຜູ້ໃດເຮັດຖືກໃຈເຮົາ ເຮົາກໍໃຫ້ຜູ້ນັ້ນ ແມ່ນບໍ່? ເຮົາໃຫ້ສິ່ງຂອງ ເຮົາກໍໃຫ້ຄົນທີ່ເຮົາຮັກ ເຮົາເມດຕາ ເຮົາກໍເມດຕາຄົນທີ່ເຮົາຮັກ ເຮົາໃຫ້ອະໄພ ເຮົາກໍໃຫ້ຄົນທີ່ເຮົາຮັກ. ອັນນີ້ເປັນຂອງທຳມະດາ ໃຜໆກໍເຮັດໄດ້ ແມ່ນບໍ່? ພໍ່ແມ່ໃຫ້ອະໄພລູກ ເພາະວ່າຍ້ອນຮັກ ລູກກໍໃຫ້ພໍ່ແມ່ຍ້ອນຮັກ. ແຕ່ວ່າສັດຕູທີ່ມາທຳລາຍເຮົານີ້ ເຮົາໃຫ້ອະໄພບໍ່ໄດ້ ແມ່ນບໍ່? ແຕ່ຖ້າຜູ້ໃດນີ້ສາມາດໃຫ້ອະໄພສັດຕູ ແມ້ວ່າຈະເປັນສັດຕູກໍຕາມ ເຂົາມາທຳລາຍເຮົາ ມາຕີເຮົາ ມາຂ້າເຮົານີ້ ເຮົາໃຫ້ອະໄພ ສະຫງົບຈາກຄວາມພະຍາບາດ ແລະ ຄວາມໂກດຂອງເຮົານີ້ ນີ້ເປັນຄວາມສະຫງົບທີ່ສູງສຸດເດ້. ຜູ້ນີ້ລາວເປັນສັດຕູເຮົາ ແຕ່ວ່າເຮົາກໍໃຫ້ລາວ. ຜູ້ນີ້ເປັນສັດຕູເຮົາ ແຕ່ເຮົາກໍເມດຕາລາວ. ຜູ້ນີ້ເປັນສັດຕູເຮົາ ແຕ່ເຮົາກໍໃຫ້ອະໄພລາວ. ນີ້ເປັນຄວາມສະຫງົບອັນສູງສຸດໂຕນີ້ ແລ້ວກໍເປັນສິ່ງທີ່ເຮັດໄດ້ຍາກ. ສະມາທິມີສາມປະເພດບໍ່? ຄູບາອະທິບາຍບໍ່? ປະເພດທີໜຶ່ງນີ້ທຳມະດາ ໃຜໆກໍເຮັດໄດ້ ແມ່ນບໍ່? ນັ່ງແລ້ວກໍສະຫງົບສະບາຍ ບໍ່ມີຫຍັງລົບກວນ ສະບາຍ ຢູ່ໃສກໍສະບາຍໄດ້ ແມ່ນບໍ່? ພຽງແຕ່ເຮົາຫຼີກອອກຈາກສັງຄົມ ເຮົາກໍຢູ່ຜູ້ດຽວກໍສະຫງົບລະ. ອັນນີ້ຂອງທຳມະດາ. ທີສອງນີ້ ເຮົານັ່ງໄປແລ້ວ ມັນສະຫງົບຄວາມຄິດ ຄວາມຄິດເຮົາມັນສະຫງົບ ມັນບໍ່ຟຸ້ງຊ່ານ ຄິດໄປຫາຜູ້ນັ້ນຜູ້ນີ້ນະ. ປະເພດທີສອງ. ປະເພດທີສາມນີ້ ສະຫງົບຢູ່ໃນຄວາມວຸ່ນວາຍ ຢູ່ໃນຄວາມສະຫງົບກໍບໍ່ຕິດ ແມ່ນບໍ່? ບໍ່ຕິດໃນຄວາມສະບາຍ ແລ້ວກໍບໍ່ວຸ່ນວາຍໃນຄວາມບໍ່ສະຫງົບ. ອັນນີ້ເປັນສຸດຍອດຂອງສະມາທິ ເປັນສຸດຍອດຂອງຄວາມສະຫງົບເດ້ ແມ່ນບໍ່? ມີໃຜເຮັດໄດ້ແດ່ ຂໍ້ທີສາມນີ້ ເຮັດໄດ້ບໍ່? ຄົນທີ່ເຮົາບໍ່ມັກນະ ເຮົາສາມາດເມດຕາລາວໄດ້ບໍ່? ເຮົາສາມາດໃຫ້ອະໄພລາວໄດ້ບໍ່? ເຮັດໄດ້ບໍ່? ບໍ່ໄດ້ ເຮັດຍາກ. ມັນຕ້ອງເປັນຄົນທີ່ຝຶກ ຝຶກຫຼາຍ ຈຶ່ງເຮັດໄດ້ເດ້. ເຂົາເຮັດຜິດກໍຕາມ ຜູ້ນີ້ຄືວ່າເຮັດບໍ່ຖືກໃຈຊີ້ນະ ເຮັດຜິດຊີ້ນະ ແຕ່ເຮົາກໍສາມາດໃຫ້ອະໄພໄດ້. ມີບໍ່? ມີຜູ້ໃດໄດ້ບໍ່ນີ້? ເຄີຍມີບໍ່? ເຮົາເຄີຍເຮັດບໍ່? ແມ່ນວ່າລາວເຮັດຈະ ຄືວ່າລາວເຮັດ ເຖິງແມ່ນວ່າຈະບໍ່ຖືກໃຈນະ ໝາຍເຖິງວ່າມັນຜິດຫັ້ນນະ ແຕ່ເຮົາກະຂົ່ມໃຈເຮົາໄດ້ ໃຫ້ອະໄພລາວໄດ້ຫັ້ນນະ ມີບໍ່? ມີຜູ້ໃດເຄີຍເຮັດບໍ່? ເຄີຍຜ່ານມາບໍ່ໂຕນີ້? ເຄີຍຜ່ານຄວາມຮູ້ສຶກໂຕນີ້ບໍ່? ເຮົາເຄີຍໃຫ້ອະໄພນະ ໃຫ້ອະໄພສັດຕູເຮົານະ ມີບໍ່? ຜູ້ໃດເຮັດ ເຄີຍເຮັດນະ? ເລົ່າໃຫ້ຄູບາຟັງແດ່ ມີບໍ່? ບໍ່ມີ. ມີແຕ່ກໍສ່ວນໜ້ອຍ ແຕ່ສ່ວນຫຼາຍເຮົາບໍ່ມັກແນວດ່າເຮົາເລີຍແມ່ນບໍ່? ບໍ່ມັກເຮົາກໍວ່າເລີຍແມ່ນບໍ່? ວ່າໃນໃຈຫັ້ນແຫຼະ. ບາດນີ້ວ່າໃນໃຈຫຼາຍເທື່ອ ມັນກໍເກັບກົດ ຕໍ່ມາກໍເວົ້າທາງປາກ ຄຳດ່າທາງປາກຫັ້ນນະ. ຕໍ່ມາເກັບກົດຫຼາຍ ອອກມາທາງຮ່າງກາຍເລີຍ ຈັບກຳປັ້ນ ຫຼືວ່າຖືອາວຸດໄປທຳລາຍນີ້ ເຫັນບໍ່? ມັນເລີ່ມມາຈາກໃຈ ຕໍ່ມາທາງວາຈາ ສຸດທ້າຍຮ່າງກາຍ. ຖ້າຜູ້ໃດເຮັດໄດ້ ຂໍ້ທີສາມນີ້ ຄວາມສະຫງົບຂໍ້ທີສາມນີ້ ຖືວ່າສຸດຍອດແຫຼະ ສຸດຍອດ ສຸດຍອດ. ແລ້ວກໍໜ້າຍົກຍ້ອງອີກ ແລ້ວກໍມີ ຫຍັງວະ ເປັນຄົນທີ່ຄວນບູຊານະ ເປັນຄົນທີ່ຄວນເຄົາລົບນັບຖື ເປັນແບບຢ່າງ ເປັນຄົນທີ່ຫາໄດ້ຍາກ ແມ່ນບໍ່? ສ່ວນຫຼາຍນີ້ເຮົາກໍມັກໄປຕາມໃຈຂອງເຮົາແຫຼະ ເຮົາບໍ່ພໍໃຈ ເຮົາກໍດ່າໂລດ ແມ່ນບໍ່? ແມ່ນບໍ່? ບໍ່ພໍໃຈເຮົາກໍກຳປັ້ນຊັດເລີຍ ເຮົາຫ້າມໃຈບໍ່ໄດ້ ບໍ່ພໍໃຈເຮົາກໍສັ່ງເລີຍຊີ້ນະ ນີ້ມັນທັນທີເລີຍ. ເຮົາເຫັນສິ່ງທີ່ບໍ່ຖືກໃຈ ເຮົາກໍດ່າເລີຍ ໄດ້ຍິນສຽງທີ່ບໍ່ພໍໃຈ ເຮົາກໍບໍ່ມັກເລີຍ ສັ່ງເລີຍ ມັນມີອາລົມທັນທີເລີຍ. ແຕ່ຖ້າຜູ້ໃດສາມາດສະຫງົບ ສິ່ງທີ່ມາກະທົບນະ ທາງຕາ ທາງຫູ ດັງ ລີ້ນ ທາງຮ່າງກາຍ ທາງສະໝອງຂອງເຮົາ ສາມາດສະຫງົບໄວ້ໄດ້ ສະຫງົບໃນຄວາມວຸ່ນວາຍ ອັນນີ້ເປັນຄວາມສະຫງົບທີ່ສຸດຍອດ ເປັນຍອດຂອງຄວາມສະຫງົບ ສະຫງົບແບບນີ້ເດ້ ຍອດຂອງຄວາມສະຫງົບຄືຫຍັງ? ຄືຢູ່ກັບຄວາມວຸ່ນວາຍໄດ້ ອັນນັ້ນ ສະຫງົບຈາກຄວາມວຸ່ນວາຍ ແບບນັ້ນແຫຼະ ຍອດຂອງຄວາມສະຫງົບ. ມັນມີສາມຢ່າງເນາະ ສະຫງົບມັນ ເຫັນບໍ່? ເຮົານັ່ງສະມາທິເພື່ອຫຍັງ? ເພື່ອຄວາມສະຫງົບ. ສະຫງົບ ສະຫງົບແນວໃດບາດນີ້? ແຍກອອກມາອີກ ມີສາມປະເພດ. ປະເພດທີໜຶ່ງ ສະຫງົບທາງຮ່າງກາຍນີ້, ທີສອງນີ້ ສະຫງົບຄວາມຄິດ, ທີສາມນີ້ ສະຫງົບຢູ່ໃນຄວາມວຸ່ນວາຍນະ, ສະຫງົບໃນຄວາມບໍ່ສະຫງົບ, ແບບນີ້ໄດ້ສະຫງົບ. ແມ່ນບໍ່? ຜູ້ໃດຊື້ຄີບແປະຫົວ? ຜູ້ທີ່ດື້ກວ່າໝູ່ນະ ຄີບແປະຫົວ. ຕັ້ງພາສາຈີນນະ ມາເອົາຄວາມຮູ້ແຫຼະ ເຖິງແລ້ວມາເອົາຄວາມຮູ້ແຫຼະ ມາເອົາແບບຢ່າງ. ຄວາມຮູ້ຄືຫຍັງ? ຄືແບບຢ່າງນັ້ນແຫຼະ ແບບຢ່າງທີ່ເຮົາຈະນຳໄປໃຊ້ໃນຊີວິດເຮົາ ນັ້ນແຫຼະຄືເອີ້ນວ່າຄວາມຮູ້. ມາເບິ່ງແບບຢ່າງ ແບບຢ່າງທີ່ເພິ່ນພາເຮັດຫັ້ນນະ ເຮົາລະເບິ່ງ ແລ້ວເອົາໄປປະຕິບັດຢູ່ເຮືອນຢູ່ຊານ ແບບນັ້ນ. ຖ້າເຮັດຢູ່ວັດນີ້ ມັນກໍຈະບໍ່ດີປານໃດ ບໍ່ເໝາະສົມ. ມີແຕ່ມາເອົາຕົວຢ່າງ ມາເອົາວິທີການ. ໄປໂຮງຮຽນເຮົາກໍໄປເອົາວິທີການ ບໍ່ ໄປເອົາຕົວຢ່າງ ໄປຮຽນຫັ້ນນະ ໄປອ່ານໜັງສື ໄປເຫັນຕົວຢ່າງ ຕົວຢ່າງໝົດເດ້. ໜັງສືມັນກໍເປັນຕົວຢ່າງແມ່ນບໍ່? ນາຍຄູສອນມັນກໍເປັນຕົວຢ່າງ ນາຍຄູເວົ້າ ຫຼືວ່າເຮັດກິດຈະກຳຕ່າງໆ ມັນກໍເປັນຕົວຢ່າງ. ເຮົາໄປເຈີພາຍນອກ ຫຼືວ່າໂລກພາຍນອກ ກໍຄືໄປເອົາຄວາມຮູ້ ກໍຄືໄປເບິ່ງເອົາຕົວຢ່າງ ເພື່ອທີ່ຈະນຳມາໃຊ້ໃນຊີວິດຂອງເຮົາ ໃຊ້ອັນນະ ແກ້ບັນຫາໃນຊີວິດຂອງເຮົາເອງຫັ້ນແຫຼະ ຈຶ່ງຖືກເດ້ ແບບນີ້ຖືກຄວາມຮູ້. ແຕ່ຖ້າມີຄວາມຮູ້ຂຶ້ນມາ ແລ້ວເອົາຄວາມຮູ້ຫັ້ນໄປປຽບທຽບກັບຄົນອື່ນ ເອີ ຂ້ອຍເກັ່ງ ເຫັນບໍ່? ຂ້ອຍນີ້ເກັ່ງ ຂ້ອຍນີ້ຮູ້ຫຼາຍ ຂ້ອຍນີ້ມີຄວາມສາມາດ ເຈົ້ານີ້ບໍ່ຮູ້ ເຈົ້ານີ້ໂງ່ ເຈົ້ານີ້ບໍ່ສະຫຼາດ. ອັນນີ້ເອີ້ນວ່າໃຊ້ຄວາມຮູ້ບໍ່ເປັນ ບໍ່ແມ່ນຄວາມຮູ້ ມັນເປັນລັກສະນະຄຳດູຖູກ ບໍ່ແມ່ນຄວາມຮູ້. ມາຈັກຄົນ? 19. ຄວາມຮູ້ເກີດຈາກຫຍັງ? ເກີດຈາກການນຳພາບທີ່ເຮົາເຫັນນັ້ນແຫຼະ ສຽງທີ່ເຮົາໄດ້ຍິນ ນຳມາ ແລ້ວມາປຽບທຽບກັບຕົວເອງ. ບໍ່ໃຫ້ປຽບທຽບກັບຜູ້ອື່ນເດ້. ເວລາເຮົາປຽບທຽບກັບຜູ້ອື່ນ ສິ່ງອື່ນນີ້ ມັນຈະເປັນທຸກ. ຖ້າຜູ້ໃດຢາກທຸກນີ້ ບໍ່ໃຫ້ປຽບທຽບ. ສົມມຸດວ່າເຮົາເຫັນເຂົາເນາະ ເຂົາມີລົດຈັກ ແຕ່ເຮົາບໍ່ມີນີ້ ເຮົາກໍບໍ່ຕ້ອງໄປປຽບທຽບ ຄື ເອີ ບໍ່ມີລົດຈັກ ແຕ່ເຮົາກໍມີລົດຖີບ ບໍ່ມີລົດຖີບ ເຮົາກໍມີເກີບ ບໍ່ມີເກີບ ເຮົາກໍມີຕີນ ແມ່ນບໍ່? ຕີນເພິ່ນໄດ້ຍ່າງ ບັດນີ້ຕີນຂາດແລ້ວເຮັດຈັ່ງໃດບັດນີ້? ຕີນຂາດກະ ເຮົາກໍຍັງມີແຂນ ແຂນຂາດເດ້ ບັດນີ້ເຮົາກໍຍັງມີໂຕຂອງເຮົາ ໂຕຂາດເຫຼືອແຕ່ຄໍ ແຕ່ຄໍກະໄຄ ທີ່ເຮົາຍັງມີລົມຫາຍໃຈ ໝົດລົມຫາຍໃຈໄປແລ້ວກະໄຄ ເຮົາບໍ່ໄດ້ທຸກ ເຮົາບໍ່ໄດ້ທຸກເກີດຈາກການປຽບທຽບຫັ້ນນະ ເຮົາບໍ່ໄດ້ໄປທຳລາຍຜູ້ອື່ນນີ້ ມັນກໍມີຄວາມສຸກສະເພາະຕົນ. ການບໍ່ປຽບທຽບນີ້ເອີ້ນວ່າສິນ ສິນເດ້ ມັນເປັນເຄື່ອງມືກັ້ນໃຫ້ເຮົາບໍ່ທຸກຫັ້ນນະ. ຖ້າເຮົາບໍ່ປຽບທຽບຕົນເອງກັບຜູ້ອື່ນນະ ໂຕນີ້ມັນເປັນເຄື່ອງມືໃນການປົກປ້ອງເຮົາບໍ່ໃຫ້ມັນທຸກ ຫຼືວ່າບໍ່ໃຫ້ທຸກມັນເກີດຂຶ້ນຫັ້ນນະ ເຂົາຈຶ່ງເອີ້ນວ່າສິນ. ຮູ້ບໍ່ ສິນແມ່ນຫຍັງ? ສິນຄືເຄື່ອງມືທີ່ກັ້ນໃຫ້ບໍ່ໃຫ້ເຮົາທຸກຫັ້ນນະ. ເຄີຍໄດ້ຍິນບໍ່ ສິນນີ້? ເວລາເຮົາທຳບຸນໃສ່ບາດຫັ້ນນະ ເຂົາເອົາສະມາທານສິນນະ ປານາຕິປາຕາ ຫ້າມຂ້າສັດ, ອະທິນນາທານາ ຫ້າມລັກ, ກາເມສຸມິດສາຈາ ຫ້າມນອກໃຈເຊິ່ງກັນແລະກັນ, ມຸສາວາທາ ຫ້າມເວົ້າຕົວະ, ສຸລາ ຫ້າມດື່ມເຫຼົ້າເມົາສຸລານະ. ນີ້ກໍເອີ້ນວ່າສິນ ສິນຫ້ານະ. ອັນນີ້ເປັນຂໍ້ ແຕ່ສິນໃນການບໍ່ປຽບທຽບນີ້ ມັນເປັນສິນພາຍໃນ ສິນພາຍໃນ ສິນນີ້ ຖ້າເຮົາບໍ່ຢາກທຸກ ເຮົາຫ້າມປຽບທຽບເດັດຂາດ. ເຂົາລວຍມັນກໍເລື່ອງຂອງເຂົາແມ່ນບໍ່? ເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາເດ້ນີ້. ເຮົາບໍ່ທຸກເດ້ ນີ້ເອີ້ນວ່າການບໍ່ປຽບທຽບ. ເຂົາຈົນມັນກໍເລື່ອງຂອງເຂົາ ບໍ່ແມ່ນເຮົາເດ້ ເຫັນບໍ່? ບໍ່ທຸກ. ເຂົາເຈັບມັນກໍເລື່ອງຂອງເຂົາ ແຕ່ເຮົາບໍ່ໄດ້ເຈັບ. ແລ້ວເຮົາບໍ່ປຽບທຽບ ເຮົາກໍເລີຍບໍ່ທຸກ. ຂ້າພະເຈົ້າ ຂໍຕັ້ງຈິດ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ໄດ້ກະທຳ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນ ຈົ່ງມີຄວາມສຸກ ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດ ເຊິ່ງກັນແລະກັນ ຈົ່ງພົ້ນຈາກທຸກ ທັງປວງ ດ້ວຍເທີ້ນ.